ນີ້ເສົາບ້ານຂອງສາວໆພຸ້ນ. ເຫັນບໍ່ ໄດ້ເສົາແລ້ວພີ່ນ້ອງນະ ເສົາ ນ້ອງໆທັງສາມຄົນໄດ້ເສົາເຮືອນແລ້ວພີ່ນ້ອງ. ຄືຄວາມຝັນເນາະ ເອົາໄວ້ຂາຍເຄື່ອງຂາຍຫຍັງອີກ. ໂອ້ ໂຄດດີໃຈເລີຍເພິ່ນວ່າ ສາວບອກບໍ່ອອກ ເວົ້າ ກາບທັກທາຍສະບາຍດີທ່ານຜູ້ຊົມ. ໃນຄລິບວິດີໂອກ່ອນກໍເຮົາກໍພາກັນເອົາເສົາລົງ ແລ້ວກໍໄດ້ກິນເຂົ້າກິນນ້ຳແລ້ວ ບ່າວຕຸກກໍເມື່ອຍທ່າຊ່າງມາ ເລີຍພາກັນພຸ້ນແຫຼະ ເຂົ້າໄປບ້ານ ເຂົ້າໄປກິນໝາກພ້າວເນາະ. ບັງເອີນອອກມາພໍດີຊ່າງເອົາເສົາມາໝົດແລ້ວພີ່ນ້ອງເອີຍ. ເອົາມາແລ້ວກະມື້ອື່ນເພິ່ນຊິມາສົ່ງບລັອກອີກເນາະ. ມາພີ້ ມາພີ້ ມາເລັວໆ ມາໄວໆ. ເບິ່ງ ເຮົາເຂົ້າໄປນະຮະ ເຮົາເຂົ້າໄປຖ້າ ເຫັນບໍ່? ເຂົ້າມາຟາກພີ້ ມາເລັວໆ ເຫັນບໍ່? ໄປໃສ? ເຫັນບໍ່? ພຸ້ນ ວ່າຊິພາກັນໄປກິນໝາກພ້າວແລ້ວອອກມາແມ່ນບໍ່? ເຫັນບໍ່? ຊ່າງເອົາເສົາລົງລຽບຮ້ອຍແລ້ວ. ນັ້ນ ໄດ້ແລ້ວ ຄົບແລ້ວ. ແກະເສື້ອອອກດູໃຫ້ FC ເຫັນ ແກະ ຖອດໝວກ ຖອດໝວກ ຖອດຫຍັງອອກ. ເອີ ໃຫ້ເຫັນຄັກແນ່. ທິດາໄດ້ແລ້ວ ທິດາ. ເອີ ໂອເຄແລ້ວ. ເອີ ນີ້ໆ ໃຫ້ວາສະໜາໃຫ້ເບິ່ງ. ອ້າວ ອັນນີ້ຄືກ້າວແລກຂອງ ບາດກ້າວແລກພີ່ນ້ອງ ນີ້. ໂອ້ ເສົານີ້ຄົບເນາະ. ອັນນີ້ຄືເສົາບ້ານ ເສົາບ້ານໆ ໝວກປະໄວ້ກ່ອນກໍໄດ້. ນີ້ເສົາບ້ານຂອງສາວໆ ພຸ້ນນະ ຊຸ່ມຊື່ນເນາະ. ຜູ້ ຝົນ ບັນຍາກາດກຳລັງຝົນຕົກເລີຍ ຕ້ອງໄດ້ເລັ່ງເຮັດແດ່ໜ້ອຍໜຶ່ງແລ້ວນີ້ພີ່ນ້ອງເອີຍ ບໍ່ຊັ້ນບໍ່ໄດ້ເດ້ນີ້. ບໍ່ມີທີ່ພັກ ບໍ່ມີທີ່ເຊົາເນາະ. ຈັ່ງໃດສາມສາວ ດີໃຈບໍ່? ດີໃຈ. ດີໃຈແຮງບໍ່? ໂດຍ. ເອົາໆ ນັ່ງລົງ ນັ່ງລົງໂລດ ນັ່ງໂລດ. ເອີ ຕາມສະບາຍ. ເຫັນບໍ່ ໄດ້ເສົາແລ້ວພີ່ນ້ອງເນາະ. ເສົານີ້ຂະໜາດ 15 ໜ້າ 15 ເນາະ ໜ້າ 15 ເສົານີ້ ເສົາໃຫຍ່ເດ້ ເສົາໜ້າ 15 ເດ້ນີ້ເດ້. ນີ້ ເສົາໜ້າ 15 ກະຍາວ ຄວາມຍາວຈັກແມັດເນາະ ຄວາມຍາວນີ້ ເຈົ້າວ່າຈັກແມັດນີ້? ຂ້ອຍບໍ່ຮູ້ ບໍ່ຮູ້ເນາະ. ຂ້ອຍຜູ້ຊ່າງຂ້ອຍກໍຍັງລືມ. ນີ້ ຍາວໜ້າ 15 ຈັກຍາວຈັກແມັດ ບ່າວຕຸກລືມແລ້ວພີ່ນ້ອງ ແຕ່ວ່າສົ່ງໃຫ້ເຂົາເຈົ້າລຽບຮ້ອຍ ແຕ່ວ່າຍາວເຕີບຫັ້ນແຫຼະເນາະ. ຂະໜາດເຮືອນນີ້ຊິປຸກຢູ່ປະມານ ຂະໜາດເຮືອນແມ່ນ 7 ຄູນ 9 ໃຫຍ່ເຕີບເລີຍ 7 ຄູນ 9 ບັກໃຫຍ່. ເຮືອນຫຼັງບັກໃຫຍ່ເລີຍແຫຼະພີ່ນ້ອງເອີຍ. ເສົາ ມື້ອື່ນເຂົາເຈົ້າຈະຊິໄລ່ເງິນນີ້ ເພາະວ່າຍັງ ມື້ອື່ນຍັງອີກບລັອກອີກ ບລັອກແມ່ນ 2,000 ກ້ອນ ຈ່າຍພ້ອມ ເອີ ກັບເສົາເລີຍມື້ອື່ນນີ້ເນາະ. ຖືວ່າໝົດຫຼາຍແລ້ວມື້ອື່ນ ລະດັບ 20 ປາຍລ້ານພຸ້ນແຫຼະ. ໝົດເລີຍເງິນ ເງິນມື້ອື່ນ ມີແຕ່ກຽມມັນມາເຮັດຊ່ວຍເດີ. ໂດຍ. ກຽມເຮັດຊ່ວຍກັນເດີ. ໂດຍ. ໄດ້ເຮືອນງາມແລ້ວບັດນີ້ເນາະ. ຈັ່ງໃດກໍຖ່າຍຮູບກໍໄດ້ ຖ້າເຈົ້າຢາກຖ່າຍເດີ ຖ່າຍຮູບແນ່ ຄວາມຝັນໃກ້ຊິເປັນຈິງແລ້ວ ຊີ້ແຫຼະເນາະ. ສົ່ງໃຫ້ແມ່ເບິ່ງ ແມ່ມີສັນຍານຢູ່ບໍ່? ແມ່ບໍ່ມີແລ້ວເນາະ ແມ່ມີແຕ່ໂທລະສັບເປີດຕາມໂຕະຫັ້ນ. ໃຫ້ແຕ່ແມ່ເບິ່ງ ແມ່ກໍດີໃຈແລ້ວເນາະ. ໂດຍ. ແມ່ກໍຄືຊິດີໃຈຫຼາຍແຫຼະພີ່ນ້ອງເອີຍ. ອາແມັກອອກມາບໍ່? ບໍ່ໄດ້ມາຊັ້ນບໍ່? ບໍ່ເຫັນ. ບໍ່ເຫັນເນາະ ຄືເພິ່ນຄືຊິບໍ່ໄດ້ມາດອກເນາະ. ບໍ່ມາກໍບໍ່ເປັນຫຍັງ ເອົ້າ. ປະທັບໃຈຈັ່ງໃດແດ່? ເອົາ ເວົ້າມາ. ມີຄວາມປະທັບໃຈຈັ່ງໃດ ໄດ້ເສົາເຮືອນແລ້ວໄດ໋ນີ້ໄດ໋? ເວົ້າໄດ້. ເອີ ເວົ້າໂລດ ເອົາ ຫຍັບເຂົ້າໃກ້ໆກັນ ຫ່າງກັນໂພດ. ເອີ ນີ້ ນ້ອງໆທັງສາມຄົນໄດ້ເສົາເຮືອນແລ້ວພີ່ນ້ອງເນາະ. ດີມົກດີໃຈບໍ່? ດີໃຈ. ດີໃຈແຮງເນາະ. ໂດຍ. ໄປບໍ່ຮອດຈອດບໍ່ເຖິງ ໄປຮອດຈອດເຖິງແລ້ວ FC ເອັນດູນ້ອງໆ. ເປັນຈັ່ງໃດ ຄວາມຮູ້ສຶກຕອນນີ້ເປັນຈັ່ງໃດ? ຮູ້ສຶກຕື່ນເຕັ້ນແຮງ. ຕື່ນເຕັ້ນ. ຕື່ນເຕັ້ນບໍ່? ດີໃຈທີ່ໄດ້ ທີ່ຄິດວ່າຝັນ. ຄິດວ່າຝັນໄປບໍ່? ໂດຍ. ຄືຄວາມຝັນບໍ່ດຽວນີ້? ຄືຄວາມຝັນ ຄືຄວາມຈິງ. ຄືຄວາມຝັນເນາະ. ຝັນແຕ່ເປັນຈິງເລີຍ. ຝັນແຕ່ວ່າເປັນຈິງເນາະ. ໂດຍ. ມື້ແລງຊິນອນຫຼັບຢູ່ບໍ່ແລະ? ດີໃຈແຮງ. ຕອນນັ້ນໄດ້ເສື້ອຜ້າ ໄດ້ກາຕູນ ໄດ້ອີ່ຫຍັງນີ້ກໍຍັງດີໃຈເລີຍເນາະ. ຍັງດີໃຈແຮງ. ເອີ ກໍຍັງນອນບໍ່ຫຼັບເລີຍເນາະ. ໂດຍ. ກອດກາຕູນໝົດຄືນແມ່ນບໍ່? ໂດຍ. ແຕ່ອັນນີ້ຊິໄດ້ບ່ອນຢູ່ບ່ອນນອນໄດ໋ນີ້ໄດ໋. ບ່ອນນອນຕະຫຼອດຊີວິດ. ຕະຫຼອດຊີວິດເລີຍໄດ໋ນີ້ໄດ໋. ທັງຊີວິດນີ້ໄດ໋. ເອີ ເຈົ້າແຮ່ງດີໃຈກວ່ານັ້ນແມ່ນບໍ່? ໂດຍ. ດີມົກດີໃຈຫຼາຍເພິ່ນວ່າ ທີ່ວ່າໃກ້ຊິໄດ້ ຂະໜາດເຫັນເສົາໄດ໋ນີ້ເນາະ. ຂະໜາດເຫັນເສົາໄດ໋ນີ້ ແຕ່ເຊົ້າ ເຫັນເສົາກໍດີໃຈແລ້ວ. ຄັນເຈົ້າຢາກເຫັນແບບຕາມຂັ້ນຕອນນັ້ນໆນີ້ໆ ແບບ ເຂົາເຈົ້າຕ້ອງ ມາເບິ່ງຕອນເຂົາເຈົ້າຍໍເສົາປຸກເສົາ ແຮ່ງຕື່ນເຕັ້ນ ຕັ້ງສັບລາບຢູ່ ເປັນຈຳນວນ 12 ເສົາເນາະ. ໂອ້ ໃຈເຕັ້ນອ້າຍວ່າ. ເອີ ຕື່ນເຕັ້ນແນ່ເນາະ. ເຮືອນກໍເຮືອນໂມເດີນ ເຮືອນໂມເດີນ. ເອີ ໂມເດີນນີ້ເນາະ ໂມເດີນຊົງໝາກແງນນີ້ເນາະ ໄວ້ຂາຍເຄື່ອງຂາຍຫຍັງອີກ. ໂອ້ ໂຄດດີໃຈເລີຍເພິ່ນວ່າ ຫຼານສາວບອກບໍ່ອອກ ເວົ້າບໍ່ອອກ ບອກບໍ່ຖືກເນາະ. ໂດຍ. ດີມົກດີໃຈແຮງ. ບັດນີ້ນີ້ ໂອ້ ເປັນຍ່າງໄປເຮັດວຽກຢູ່ໄຮ່ທາງຟາກນີ້ກະ ຍ່າງທາງນີ້ ຍ່າງເອົາແລ້ວເນາະບັດນີ້ເນາະ. ໂດຍ. ເອີ ຊິມີຢູ່ດອກຄົນຄິດຮອດ ຄິດຮອດເຮືອນນີ້ເນາະ. ເບິ່ງທັງສາມນີ້ ມີແຫຼະຄົນຄິດຮອດ ຢາກນອນເດ້. ເຂົາເຈົ້າວາດພາບຢູ່ບໍ່? ວາດພາບຢູ່ບໍ່ວ່າ ໂອ້ ໄດ້ເຮືອນເຮົາຊິອອກມາແບບໃດເດ້? ມີແລ້ວ ໂມເດີນນີ້ແຫຼະ ເບິ່ງຕະຫຼອດໃນໂທລະສັບ. ບໍ່? ມີແລ້ວ. ເອີ ເຂົາເຈົ້າມັກ ເຂົາເຈົ້າເບິ່ງຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ຄວາມຝັນນັ້ນເດ້ ຕັ້ງແຕ່ອ້າຍໃຫ້ໄປເຊີດິນນັ້ນ. ເອີ ຕັ້ງແຕ່ນັ້ນນ້ອງກໍຄົ້ນຄວ້າເບິ່ງໂມເດີນ ມັກ. ຄິດຢູ່ບໍ່? ຄິດຢູ່ບໍ່ວ່າຊິໄດ້ເສົາໄດ້ຫຍັງໄວປານນີ້? ບໍ່ຄິດ ຄິດວ່າປີໜ້າ ປີໜ້າ. ເອີ ອ້າຍວ່າປີໜ້າ ນ້ອງຄິດວ່າປີໜ້າ ແຕ່ວ່າອ້າຍເຊີໄພຣສ໌ມື້ນີ້ ດີໃຈແຮງ ດີໃຈແຮງ ເມືອດັດກັບເມືອຈົນຊິເປີບໍ່ອອກ ປະນ້ອງ ເມືອໄວໂພດ ປະຂ້ອຍ ຂ້ອຍເມືອກໍໄຫ້ ລອງເທົ້າກໍໄຫ້ ແລ່ນ ແລ່ນເລີຍເນາະ. ເອີ ຂ້ອຍກໍຢາກ ຢາກເບິ່ງໄວ ດັດວ່າຢ້ານອ້າຍຕຸກທ່າດົນ. ເອີ ຟ້າວມາແມ່ນບໍ່? ຟ້າວມາ ຢາກເຫັນເສົາເຮືອນເນາະ. ໂດຍ. ວ່າມັນເປັນຈັ່ງໃດເນາະ. ໂດຍ. ເຄີຍເຫັນແຕ່ເຮືອນຄົນອື່ນແມ່ນບໍ່? ໂດຍ. ເຫັນແຕ່ໃນໂທລະສັບ ເຫັນແຕ່ໃນໂທລະທັດ ເຫັນແຕ່ຂີ່ກາຍທາງເຮືອນຜູ້ນັ້ນເຮືອນຜູ້ນີ້ເນາະ. ໂດຍ. ບັດນີ້ຊິໄດ້ເຮືອນເປັນຂອງຕົວເອງແລ້ວ. ບໍ່ເຄີຍນອນຫ້ອງ ບໍ່ເຄີຍນອນ ບໍ່ເຄີຍນອນທີ່ດິນ ເອີ້ນວ່າ ເຮືອນດິນ ເຮືອນດິນ ເຮືອນດິນເຮືອນກໍ່. ໂດຍ. ມີແຕ່ໄປນອນນຳວ່າຢູ່ເຮືອນອ້າຍ. ເອີ ເກີດມາກໍມີແຕ່ໄດ້ນອນເຮືອນອ້າຍນັ້ນບໍ່? ໂດຍ. ໂອ້ ນອນເຮືອນອັນແມ່ນິຕານັ້ນເນາະ. ໂດຍ. ເຢັນ. ເອີ ກັບບ້ານພັກນັ້ນ. ໂດຍ. ເຢັນຈຸ້ຍໆນັ້ນແມ່ນບໍ່? ໂດຍ. ເອີ ເຮືອນນ້ອງນະ ສາມຄົນ ສາມຄົນ ແລ້ວກໍຮ້ອນອີກ. ຮ້ອນເອົ້າແມ່ນບໍ່? ໂດຍ. ສັງກະສີເນາະ. ຊິພິກໄປໜ້າບາກບໍ່ເປັນ. ອັນເດ້ຊັ້ນນະ ອັນນີ້ກໍເລີ່ມແລ້ວເດ້. ໂອ້ຍ ສ່ຳນີ້ຊື່ໆ ໄດ້ນີ້ກໍບົວລະບັດພັດສີຮຽບຮ້ອຍ ໃຫ້ມັນສະອາດສະອ້ານ. ຄັນຖ້າເຈົ້າຮັກສາດີໆ ຕົບແຕ່ງດອກໄມ້ ເຮັດຮົ້ວງາມໆ ຄັກໆ ນີ້ ບໍ່ແມ່ນຢາກເວົ້າດອກ ເຮືອນຖ້າເຈົ້າເດັ່ນກວ່າໝູ່ເລີຍຢູ່ນີ້. ຖ້າເຈົ້າແນມມາກາຍທາງ ໂອ້ໂຕ ສີກໍໃຫ້ ສີຊິໃຫ້ເຈົ້າເລືອກເອົາເລີຍ ມັກສີແບບໃດ. ໂອເຄ. ມັກສີງາມໆ ແບບໃດ. ເອີ ເລືອກໂລດເດີ. ໂດຍ. ເລືອກຕາມໃຈເລີຍ ເບິ່ງໂລດ. ແຕ່ວ່າຊາຍເບິ່ງນີ້ ສີນີ້ ສີໂຕທີ່ວ່າມັນແບບບໍ່ເປື້ອນ ແລ້ວກໍເບິ່ງບໍ່ເບື່ອ ແບບວ່າສີໂຕແບບນ້ຳຕານຫັ້ນເດ້ ແບບດິນ ສີງູດິນນະ. ແມ່ນ ແບບນັ້ນ ສີງູດິນ ນີ້ໆ ສີແບບນີ້ ຫຼືສີແບບທາງໆ ແຕ່ວ່າບໍ່ປານທາງນັ້ນ. ເອີ ແມ່ນ ເຮົາເຫຼື້ອມໆ ແບບວ່າ ເອີ ແບບເກີບອ້າຍຫັ້ນ ເອີ ໂຕນັ້ນ. ເອີ ເຈົ້າໄປເລືອກມາເບິ່ງ ແບບໃດ ແບບໃດ ອ້າຍບໍ່ຮູ້ດອກ ແບບເກີບອ້າຍ. ຄືວ່າຊິແມ່ນແບບສີແບບນີ້ນະ ເຄີຍເຫັນ. ເອີ ສີແບບນີ້ ມັນຊິມີດອກ ອ້າຍກໍອັນນັ້ນໄວ້ຢູ່ ອ້າຍເຊບໄວ້ຢູ່ ແຕ່ວ່າບໍ່ ຫຼືວ່າອ້າຍລົບແລ້ວກໍບໍ່ຈັກ. ມັນຊິເປັນແບບສີສະບາຍຕາ ແລ້ວກໍອີ່ຫຍັງຖືກມັນກໍບໍ່ເປື້ອນຫັ້ນນະ. ແມ່ນແບບນັ້ນ. ບໍ່ເປື້ອນງ່າຍ. ໂດຍ. ຄັນສີແບບແຈ້ງໆ ເຮົາແນມມານີ້ງາມ. ຄັນສີຂາວນີ້ບໍ່ໄດ້ການ. ບໍ່ໄດ້ການເນາະ. ໂດຍ. ສີຂາວເປັນສີຮອງພື້ນ ສີຮອງພື້ນ ແບບເຮົາທາຮອງພື້ນ ແລ້ວເຮົາຈັ່ງໃຊ້ສີໃໝ່ທາເນາະ. ຫຼັງຄານີ້ກະຊິມີຢູ່ປະມານສາມສີ່ສີ ຫຼັງຄາມີສີແດງ ສີຟ້າ ສີແບບນີ້ນີ້ ແລ້ວກະມີສີສົ້ມ ສີຫຍັງນັ້ນແຫຼະ ປະມານນັ້ນແຫຼະ. ແຕ່ຕ້ອງເອົາຕັດກັນໃຫ້ມັນອັນນັ້ນ. ຫຼັງຄານີ້ເຮົາຈະເອົາເປັນແຜ່ນໂລຊິງ. ໂດຍ. ແຜ່ນໂລຊິງນີ້ມັນຈະໂອເຄກວ່າກະເບື້ອງ ແຕ່ວ່າກະເບື້ອງມັນຈະບໍ່ຮ້ອນ. ແຕ່ວ່າບ້ານເຮົາຄຸມື້ນີ້ພາຍຸເລີ່ມມາຫຼາຍແລ້ວ. ເຫັນບໍ່ກະເບື້ອງຢູ່ເມືອງນັ້ນ? ເຫັນແລ້ວ. ໄປຈັກເທົ່າໃດແຜ່ນ ຄັນອີ່ຫຍັງຕົກລົງຖືກ ໝາກເຫັບຫຼາຍໆຕົກຖືກນີ້ກະ ຫຼືວ່າລົມພັດແຮງໆນີ້ກະໄປມາຮືມາຫຼັງເລີຍ. ອ້າຍຄິດວ່າເອົາໂລຊິງດີກວ່າ. ໂດຍ. ໂລຊິງມັນທົນທານ. ເອົາແບບນັ້ນບໍ່? ເອີ ແບບນີ້ ຄັກເວີຍ. ຄັກບໍ່? ຄັກ. ແຕ່ວ່າ ເອີ ແຕ່ວ່າຊິເປັນແບບນີ້ ແຕ່ວ່າອ້າຍຊິເອົາແບບໂຕລາຄາທີ່ວ່າມັນໜາ. ໂດຍ. ລາຄາມັນດີ. ໂດຍ. ແຕ່ເຮົາບໍ່ເອົາບາງ ຄັນບາງລະບໍ່ໄດ້ ຕ້ອງເອົາລາຄາດີ ສົມກັບເຮືອນງາມໆແຫຼະເນາະ. ແລ້ວກະ ງາມເຕີບ ງາມເຕີບ. ແລ້ວກະຊິເອົາ ຂະໜາດຄິດກໍໃຈເຕັ້ນເລີຍ. ຕື່ນເຕັ້ນບໍ່? ຄິດແບບນີ້ກໍເຫັນແລ້ວວ່າ ຖ້າແລ້ວແລ້ວຊິເປັນຈັ່ງໃດ ຄິດຢູ່ໃນໃຈເລີຍ. ຄິດໃນໃຈບໍ່? ໂດຍ. ດີໃຈ ດີມົກດີໃຈ ແລ້ວກໍຕ້ອງບໍ່ລືມຜູ້ເພິ່ນມີພະຄຸນເນາະ. ໂດຍ. ຜູ້ເພິ່ນມີພະຄຸນຕໍ່ເຮົາ ເພື່ອຊິໄດ້ນີ້ກະ ເພື່ອຊິໄດ້ຈຸດນີ້ກະຈາກ FC ນັ້ນແຫຼະ ຈາກອ້າຍ ຈາກອາແມັກນຳ. ຫຼາຍໆຄົນ ຫຼາຍໆຄົນເລີຍ ນັບວ່າ ທີ່ເອັນດູໄທເຈົ້າຫັ້ນແຫຼະ ທີ່ຮັກທີ່ແພງໄທເຈົ້າ ເພິ່ນຈຶ່ງສານຝັນໃຫ້ໄທເຈົ້າມີມື້ນີ້ເນາະ. ເອົາ ເລືອກເບິ່ງ ຍ່າງເບິ່ງເສົາຢູ່ເຈົ້າດູ ເປັນຈັ່ງໃດ ເບິ່ງຄັກໆ ເບິ່ງໃນຫູໃນຕາ ເບິ່ງນີ້ແຫຼະ ເບິ່ງໃກ້ໆນີ້ ເບິ່ງໂລດນັ້ນ. ບລັອກນີ້ກະ ມື້ນີ້ບລັອກເຂົາເຈົ້າເອົາມານີ້ຊິໄວ້ນີ້ເນາະ ບລັອກເນາະ ຂ້າງນີ້ເນາະ ບລັອກນີ້ຊິເອົາມາໄວ້ນີ້ພີ່ນ້ອງ ບລັອກມື້ນີ້ໄວ້ຂ້າງນີ້ ຫົວນີ້ກະ 2,000 ກ້ອນ ບລັອກເນາະ ບລັອກ 2,000 ໂຄສະນາ 200 ມີແຕ່ຫົວກະຊິເຮັດຕາມນີ້ແຫຼະ ຫົວນີ້ເຮັດຊື່ໆເດີ ຢ່າເຮັດຄົດເດີ. ນີ້ເຮັດນີ້ແຫຼະ ຖ້າບໍ່ພົ້ນມັນນີ້ຈູດໄດ້ ນີ້ມານີ້ເລີຍນີ້ ແຕ່ໂຕນີ້ນີ້ເຮັດແນວໃດກະເຮັດເດີ. ໃຊ້ມື້ນັ້ນຄືວ່າເຫັນເຈົ້າຖ່າຍຮູບເຮົາວ່າພໍ່ຕັດແຫຼະ ຕັດແຕ່ວ່າຕັດໂຕນັ້ນຈັກເພກ່ອນ. ໂອ້ ໃຫ້ລົມໂທຫາລາວອີກເດີ ໂທຫາລາວໃຫ້ຕັດອອກອີກ ຕັດແລ້ວຖ້າເຈົ້າກະເອົາຫຍັງວະ ຫຍັງນາ ຢາງຕີນລົດແມ່ນຫຍັງຫັ້ນເດ້ ມາສຸມໃສ່ ໃຫ້ມັນໄໝ້ຕັດອອກເລີຍນີ້ ຫຼືຖ້າເຈົ້າຊິຂຸດບໍ່ ຫຼືວ່າແນວໃດນີ້? ຕ້ອງໄດ້ເອົາອອກນີ້ນະ ຄັນບໍ່ເອົາອອກນີ້ມັນຂີ້ຮ້າຍ ຂີ້ຮ້າຍ ແມ່ນບໍ່? ແມ່ນ ມັນຂີ້ຮ້າຍເດ້ໂຕນີ້ແຫຼະ ເນາະ ຕ້ອງໄດ້ເອົາອອກ ຈົກ ຕັດອອກມາເລີຍນີ້ ຕັດ ຢ່າຕັດລີນະເວີຍ ເຮ ອິດມັກໄຣໆເວີ ເກີບ ຕັດອອກ ແລ້ວກະເອົາສຸມໄຟໃສ່ ສຸມໄຟໃສ່ ສຸມໃສ່ໄຟຕະຫຼອດ ຂຸດ ແລ້ວກະໃສ່ ແລ້ວກະອັນນີ້ ນີ້ ອັນນີ້ນະເອົາອອກ ຮື້ອອກເດີ ມັນບໍ່ງາມ ມັນຂີ້ຮ້າຍໜ້າບ້ານເຂົາເຈົ້າ. ນີ້ ມື້ອື່ນມາລະເຮັດຊ່ວຍກັນ ມື້ອື່ນ ຖ້າເຈົ້າໄປຂົນ ຖ້າເຈົ້າ ໃຫ້ພໍ່ຂ້ອຍຕັດນີ້ແລ້ວເອົານັ້ນໃສ່ຢູ່ນີ້. ນັ້ນແຫຼະ ນັ້ນແຫຼະ ແລ້ວກະຕັດ ແລ້ວກະຈູດ ໂຕນີ້ ເຂົາເອົາມາສົ່ງກ່ອນແລ້ວໃນບ້ານເດ້ ເຂົາເມືອແລ້ວ. ເຮົາເວົ້າວ່າຢ້ານບໍ່ທັນ ເຂົາໂທຫາເຂົາຮອດເຮືອນແລ້ວ ລາວຟ້າວເດ້ວ່າ ຂ້ອຍເວົ້າຂ້ອຍຊິເມືອເມືອງນອງ ເຂົາກະຟ້າວແຫຼະ ເຂົາກະຟ້າວພໍເຂົາ. ນີ້ແຫຼະ ປະມານນີ້ ໂຕນີ້ກະເອົາອອກນີ້ ອາແມັກ ມື້ນີ້ມາເອົາໄວ້ຢ່າງນັ້ນ ແຕ່ວ່າເສົານີ້ຍັງຊິໄດ້ມ້ຽນໃໝ່ເດ້ນີ້ ເສົານີ້ເດ້ ຕົວຫຍັບເຄື່ອນຍ້າຍ ມື້ອື່ນນີ້ຕ້ອງໄດ້ຫຍັບເຄື່ອນຍ້າຍເສົານີ້ ຫຍັບເຄື່ອນຍ້າຍ ຫຍັບເຂົ້າໃນໆ ແຄມໆພີ້ ເພາະວ່າໃຫ້ມັນເປັນລະບຽບເດ້ ແມ່ນລະວະ? ໂດຍ ຄັນຫົວນີ້ ຫົວນີ້ຈ້າງເຂົາກະໄດ້ ຫຼືວ່າໃຫ້ພໍ່ເລື່ອຍໃຫ້ກະໄດ້ ເລື່ອຍໄມ້ແດງຫັ້ນເດ້ ໄມ້ແດງ ໄມ້ແບບໄມ້ແກນໂລນຕາມຫົວໄຮ່ປາຍນາ ຖ້າເຈົ້າມີບໍ່? ໄມ້ແດງ ໄມ້ແດງ ບໍ່ຮູ້ໄມ້ແດງ ໄມ້ອີ່ຫຍັງ? ໄມ້ແດງ ອາແມັກ ຮູ້ບໍ່? ບໍ່ມີບໍ່? ໄມ້ແກນໂລນກະໄດ້ນະ ໄມ້ເນື້ອແຂງນະ ໄມ້ເນື້ອແຂງກະໄດ້ນະ ໄມ້ແນວນີ້ກະໄດ້ ນີ້ໄມ້ແນວນີ້ ນີ້ໆ ເຫັນບໍ່ນີ້ ເຫັນບໍ່ນີ້ ຫຼັກທຳອິດນີ້ ນີ້ ສະເລີຍ ສະເລີຍກະເອົາໂລດ ສະເລີຍ ສະເລວກະໄດ້. ຂຸດ ເວລາຂຸດນັ້ນ ເຂົ້າໃຈຢູ່ຕິ ເວລາຂຸດ ອັນພໍ່ເຈົ້າຄືຊິຮູ້ດອກ ພໍ່ນາແຕ່ເຈົ້າ ກະເອົາພຽກເນັ່ງກ່ອນ ແລ້ວກະຂຸດຕາມພຽກ ແລ້ວກະຕັດຫ່າງກັນແມັດໜຶ່ງບໍ ຍົກຕົວຢ່າງວ່າ ກະເອົາໄມ້ແມັດແທກແມັດໜຶ່ງ ແລ້ວກະຕັດສົ້ນນັ້ນສົ້ນນີ້ ເອົາໄມ້ເອົາແທກ ເຂົ້າໃຈ? ໂດຍ ຜູ້ໜຶ່ງກະແທກ ຜູ້ໜຶ່ງກະຂຸດໆໆໄປ ແລ້ວກະຂຸດຊ່ອຍກັນ ຫວ່າງແມັດ ຫວ່າງແມັດ ໃຫ້ມັນຊື່ໆເລີຍ ດິນມັນຊິເຫຼືອສ່ຳໃດກະຕາມ ແຕ່ໃຫ້ເຈົ້າແທກຊື່ໆຂ້າງນັ້ນ ພໍດີລົດເຂົ້າໄປໄດ້ຫັ້ນເດ້. ເຮັດມື້ອື່ນໄດ້ບໍ່? ອັນນີ້ເຫັນບໍ່? ຫຼັກນະ ມື້ອື່ນນະ ມື້ອື່ນນີ້ອະນາໄມນີ້ ອະນາໄມນະ ຫຼັກ ແລ້ວກະໃຜແດ່ຊິໄປຕັດໄມ້ ພໍ່ເຖົ້າເປັນຜູ້ແຕ່ງລະວະ. ມີໃຜແດ່ໄປຕັດໄມ້ຂົນໄມ້? ຕອນແລງຊິລາວ ຮະ? ວາງແຜນເຮັດ ມື້ແລງວາງແຜນ. ໂດຍ ວາງແຜນ ກະມີແຕ່ວ່າໃຜຂົນໄມ້ອອກມານັ້ນກະແຕ່ງກັນ ຂົນໄມ້ໂຕນັ້ນນະ ມາ ຖ້າເຈົ້າກະເອົາຈົກເອົາຊວນມາອະນາໄມໂຕນີ້. ໄປມາພີ້ ບາດນີ້ຊິພາມາເບິ່ງບ່ອນຊິອະນາໄມ. ອັນນີ້ນີ້ປັບໂອເຄແລ້ວ ໂຕນີ້ ເພາະໂຕນີ້ນີ້ຍັງຊິໄດ້ເອົາດິນເຂົ້າອີກໄດ໋ນີ້ໄດ໋. ບໍ່ແມ່ນໄດ໋ຊິຊ່ຳນີ້ໄດ໋ ເຫັນບໍ່ນີ້ ເຂົາເຈົ້າຝັງ ຝັງນີ້ ມາພີ້ ຍ່າງມາໃກ້ໆ ຝັງນີ້ບາງເທື່ອນີ້ມັນຕ້ອງລະດັບພີ້ບໍ່ຈັກ ຝັງນີ້ ລະດັບພີ້ແລ້ວນີ້ ຝັງ ອັນນີ້ກະເທຄານເດ້ນີ້ ບາງເທື່ອກະຝັງຮອດພີ້ກະບໍ່ຈັກ. ບໍ່ແມ່ນ ຝັງປະມານນີ້ ເອົາດິນເຂົ້າເດ້ ຄ້າຍນີ້ເດ້ ແລ້ວກະໄດ້ເທຄານນີ້ເດ້ນີ້ເດ້. ຕ້ອງໄດ້ມີດິນເຂົ້າມາຖົມ ມີບໍ່ບ່ອນເຂົາຈົກດິນຂາຍແຖວນີ້? ບໍ່ມີ ເຮົາຊິເອົາດິນໃສເດ້ບາດນີ້? ດິນແຖວເຮົາໃນແຖວບ້ານມີບໍ່? ບໍ່ ຄັນບໍ່ມີນີ້ ຄັນລົດໃຫຍ່ມັນເວົ້າເລື່ອງດົນເດ້. ຄັນແບບສົມມຸດເຂົາຕັ້ງເສົາເທຄານອັນນີ້ແຫຼະ ເຮົາຕ້ອງຫາດິນ ດິນນະ ດິນພໍ່ ດິນ ຫາດິນ ແລ້ວກະເອົາລົດພໍ່ເຈົ້າຫັ້ນລະຂົນເຂົ້າເນາະ. ໂດຍ ພາະວ່າແຕ່ນີ້ໄປຫາຕາໂອ້ຍນີ້ ຫຼາຍຢ່າງທີ່ເຂົາບໍ່ຢາກມາສົ່ງເຮົາເດ້. ແມ່ນແຫຼະ. ເຂົາບໍ່ຢາກມາສົ່ງເຮົາ ຄືມັນບໍ່ແມ່ນຄືໃນເມືອງບ່ອນຈະເລີນເນາະ. ແມ່ນ. ຄັນບ່ອນຈະເລີນໃຄແນ່ວ່າ ເອົາດິນມາສົ່ງແນ່ ໂອ້ ເອົາເຂົ້ານີ້ປະມານບໍ່ຮອດສອງລົດດອກເນາະ. ແມ່ນ. ມັນກໍເຕັມແຫຼະ ບໍ່ຮອດຫ້າລົດນະ ປະມານນີ້. ແຕ່ອັນນີ້ເຮົາເອົາດິນແຖວນີ້ແຫຼະ ດິນແຖວ ດິນສວນເຮົານີ້ເດ້ ດິນທາງໄປຫັ້ນ ທາງເຈົ້ານີ້ກໍໄດ້ ທາງໄປສວນທາງເຈົ້ານະ ແມ່ນບໍ່? ປະມານນີ້ ເອົາເຂົ້າມາໃສ່ ອີຫຍັງ? ມາໃຜ? ມາທາງເຈົ້າບໍ່? ເຈົ້າອຳເລັງ ແລ້ວກໍທາງນີ້ ບັດນີ້ມາທາງພີ້ ຍ່າງມາພີ້ເລີຍ. ໄມ້ນີ້ຂົນອອກເດີ ມື້ອື່ນເດີ ໄມ້ນີ້ ນີ້ ອັນນີ້ກະເຮັດເປັນໄມ້ຟືນ ໂຕນີ້ ມີແຕ່ເຮົາຂົນໄປຖິ້ມໃສ່ແຈນັ້ນກໍໄດ້. ໂຕນີ້ຈູດໃຫ້ອ້າຍແດ່ ໂຕນີ້ແຜ່ວອອກ ວາງນີ້ ນີ້ ເພື່ອສົມມຸດວ່າເຂົາຕັ້ງຕູບຢູ່ນີ້ແມ່ນບໍ່? ຕັ້ງຕູບນີ້ແມ່ນໃຫ້ເຂົາຕັ້ງຫັນໜ້າມາພີ້ ເຂົ້າໃຈ? ບໍ່ ຫັນໜ້າໄປພຸ້ນ. ກໍລະນີ ອາແມັກມາຈັບກ້ອງ ດຽວຊິແນະນຳ ຈັບ ນີ້ ນີ້ ກໍເປັນ ເປັນບຣັນດາດາ. ອ້າຍແຕ້ມແບບລວງນີ້ເລີຍ ຍາມເຂົ້າມາໃກ້ໆ ພີ້ ອ້າຍຊິແນະນຳ ອ້າຍຊິບອກ ນີ້ ຖ່າຍສູງໆກໍໄດ້. ກໍລະນີແບບນີ້ເນາະ ເຮືອນນີ້ ມຸງກຸບຈັ່ງຊີ້ເນາະ ປະມານນີ້ ນີ້ ແລ້ວກໍຕໍ່ນີ້ເດ້ ນີ້ເດ້ ກໍປະມານນີ້ແຫຼະຫວາ ນີ້ ໃຫ້ຫັນໜ້າໄປທາງນັ້ນ ເພື່ອຫຍັງລະ? ເພື່ອເວລາແດດມັນມາ ມັນຕົກທາງນີ້ບໍ່ ຕາເວັນນະ? ແມ່ນ ຕົກຫັ້ນ. ຕົກທາງນັ້ນ ຕົກທາງພີ້ບໍ່? ແມ່ນ. ຢູ່ນັ້ນໄດ້ຕົກເດ້ ຈຸດບ່ອນ ໂອ້ ຕົກທາງນັ້ນ. ໂດຍ. ຫັນຂ້າງທາງນີ້ ໂອ້ ດີ ຖືກແລ້ວ ຖືກແລ້ວ ເອົາທາງນີ້ລະ ຖືກແລ້ວ ປຸກນີ້ລະ ຄັນຫັນມາທາງນີ້ກະ ແດດ ແລະທາງນີ້ ແດດເນາະ ຖ້າເອົາປາເຂົ້າ ແມ່ນແລ້ວ. ຖືກແລ້ວນະ. ລົງໃນນີ້ ນີ້ຂໍບ່ອນນີ້ເດີ ໂດຍ. ຂໍປຸກຊຳຊາ ມີແຕ່ມື້ອື່ນເຮົາເອົາຈົກເອົາຊວນຫຍັງມາ ອັນນີ້ກໍຖອນກ່ອນ. ຕັດໝົດອັນນີ້ ແລ້ວກໍຖົມໆໃຫ້ມັນພຽງໆ ບ່ອນນີ້ ແລ້ວຂໍ ພໍໄດ້ປຸກຕູບຢູ່. ເພາະວ່າຄັນຊິປຸກຢູ່ໃນນີ້ພັດມັນນ້ອຍໂພດ. ໄດ້ແລ້ວນະ ແຕ່ຢູ່ຫັ້ນແຫຼະ ຖືກແລ້ວ. ໄດ້ເນາະ ຢູ່ນີ້ເນາະ. ອັນນີ້ໂອເຄເນາະ. ສ່ຳ ໂອເຄແລ້ວ ສ່ຳນີ້ເນາະ. ມີແຕ່ຊິປຸກ ບາງທີກໍເວົ້າບໍ່ໄດ້ ເບິ່ງຕາມນາຍຊ່າງມາ. ແມ່ນນະ. ຄັນນາຍຊ່າງວ່າ ເອົ້າ ປຸກທາງພີ້ ຕຶບ ເປັນທາງນີ້ ພື້ນທີ່ວ່າງທາງນີ້ ພື້ນທີ່ວ່າງທາງນີ້ປຸບ ຕົວໜ້າ ທາງໜ້ານີ້ກໍເປັນໜ້າຮ້ານ ທາງຂ້າງກໍບາງເທື່ອເຈົ້າມີເງິນມີຄຳກໍປຸກຕູບ ບາງເທື່ອກໍຕໍ່ກະເທີບອອກໄປທາງນັ້ນແຫຼະ. ເຮັດເປັນຄົວກໍໄດ້ ແລ້ວກໍເຮັດຮ້ານຂາຍນັ້ນຂາຍນີ້ໄປແຫຼະ ຂາຍຕຳຂາຍຫຍັງໄປແມ່ນລະຫວາ. ຄັກເດ້ນີ້ເດ້. ເຂົາແນມມາແຕ່ພຸ້ນ ວ້າວ ທຳມະຊາດ ເກີນຄຳບັນຍາຍເລີຍນະ ແຖວນີ້ນະ. ຫາມຸມຫາທຳເລ ໂອ້ ຖືວ່າດີແລ້ວ ໄດ້ດິນແຖວນີ້ເນາະ. ໂດຍ. ໂອເຄແລ້ວ. ໂອເຄແລ້ວ. ໄປ ມານັ່ງລົມກັນຢູ່ພີ້ອີກບາດໜຶ່ງ. ນີ້ຢູ່ໝ່ອງ ຍ່າງໄປ ທາງຍ່າງຖອຍຫຼັງເຈົ້ານະ. ອັນນີ້ທັງເປັນນາຍບ້ານພ້ອມ ທັງເປັນຜົວບ່າວຕຸກ. ນີ້ ກອງ ບໍ່ຕ້ອງຕັ້ງ. ນັ່ງ ນັ່ງຢູ່ເດີ ເຕົາຄຳສາຍປູນ ຍາມມາໃກ້ໆ ນັ່ງໂລດ. ພີ້ມາຢືນຢູ່ພີ້ເຈົ້ານັ້ນ ແມ່ເອີຍ. ປະມານນີ້ເນາະ. ນີ້ ເສົານີ້ແມ່ນບ່າວຕຸກສັ່ງປະມານທິດປາຍ ຫາ 2 ທິດນີ້ແຫຼະ ກໍຖືວ່າສຳເລັດເນາະ. ທັງໝົດນີ້ແມ່ນ 12 ເສົາ. 12 ເສົາ. ເສົາເທົ່າໃດ? ອັນນີ້ແມ່ນເສົາຍາວນີ້ ຄວາມຍາວນີ້ຍັງບໍ່ ບ່າວຕຸກກໍລືມເນາະ ຜູ້ສັ່ງເອງກໍຍັງລືມ ເພາະວ່າຊ່າງເປັນຄົນສັ່ງ. ຊ່າງ ເພາະວ່າເຂົາຂຽນລາຍການໃຫ້ມາ ບ່າວຕຸກກໍສົ່ງໃຫ້ເລີຍ. ຕາມນີ້ ເຂົາເຈົ້າກໍເຮັດຕີມາໃຫ້ຕາມນີ້ເນາະ ຕາມທີ່ລາຄາຄຸຍກັນ ລົມກັນ. ເສົາໜຶ່ງນີ້ເພິ່ນຕົກໃສ່ເສົາລະ 700,000 ເນາະ ເສົາລະ 700,000 ກີບ ບາດນີ້ ແລະ ມື້ອື່ນນີ້ຊິໄດ້ຖອກເງິນເພິ່ນ ແລ້ວກໍບລັອກອີກ ບລັອກນີ້ 2,000 ກ້ອນເນາະ ກ້ອນໜຶ່ງແມ່ນກ້ອນ ຖ້າເປັນດິນຫີນແຮ່ນີ້ ບໍ່ແມ່ນດິນຫີນແຮ່ ດິນຫຍັງວະເຂົາເອີ້ນນີ້ ດິນຜາ. ດິນຜາ. ຖ້າເປັນດິນຜານີ້ກ້ອນໜຶ່ງ 7,000 ກີບ. ໂອ້. ລວມຄ່າສົ່ງອີກກ້ອນລະພັນ ເປັນກ້ອນ 8,000. 8,000 ຕໍ່ກ້ອນເດ້. ແມ່ນແຫຼະ ຄ່າສົ່ງ. ແຕ່ຖ້າວ່າດິນຊາຍ ເພິ່ນເອົາດິນຊາຍກ້ອນຖືກ ກ້ອນໜຶ່ງຖືກກ້ອນ 5,000. ແຕ່ວ່າ ມັນກໍແໜ້ນໜາຖາວອນຄືກ້ອນບລັອກເຈົ້າເນາະ. ແມ່ນ. ຄືຂອງບລັອກເຈົ້າກໍໂອເຄ ມັນກໍເປັນລຽບ ຂຶ້ນກັບເຮົາປະສົມປູນ ແລະ ຕົວນັ້ນມັນຊິຕົກກ້ອນ 5,000 ບວກຄ່າສົ່ງເປັນກ້ອນ 6,000 ເນາະ 2,000 ກ້ອນ. ບ່າວຕຸກເລີຍເອົາກ້ອນໂຕ 5,000 ເພາະວ່າບວກຄ່າສົ່ງກໍກ້ອນໜຶ່ງ ກ້ອນລະ 6,000 ແລ້ວເດ້ 6,000 ເນາະ 2,000 ກ້ອນມັນກໍຕົກຫຼາຍເຕີບ ຖ້າເອົາກ້ອນ 8,000 ນີ້ ໂອ້ ໂອ້ຍ ເຮືອນນີ້ແຫຼະມັນຊິບໍ່ໄຫວນຳເນາະ. ມູນລະຄ່າເຮືອນແລ້ວ ເພາະວ່າເງິນເຮົາພັດມັນຍັງບໍ່ພໍ. ຄັນເວົ້າເລື່ອງເງິນຕອນນີ້ກໍໄດ້ເນາະ ຫຼວງຕາເພິ່ນກໍບອກວ່າໃຫ້ຄ່ອຍເຮັດໄປ ເທື່ອລະເລັກເທື່ອລະນ້ອຍ ຖ້າມີໃຜມາຕື່ມມາໂຮມໃສ່ກໍຄ່ອຍຖອນ. ແລ້ວກໍເຮົາຊື້ເສົາກ່ອນ ຊື້ບລັອກໄປຕາມຫຼັງເນາະ ຄ່ອຍໆເຮັດໄປ ເພິ່ນວ່າຊັ້ນຫັ້ນນາເນາະ. ເພາະວ່າເພິ່ນອົດ ເພິ່ນເອງນະ ຂະໜາດເພິ່ນເປັນເຈົ້າຂອງເຮືອນນັ້ນນະ ແຕ່ເພິ່ນເປັນເຈົ້າຂອງເງິນ ຄວາມໝາຍຄືເນາະ ແລ້ວກໍຫຼາຍໆຄົນແດ່ ຕື່ມຜູ້ລະເລັກຜູ້ລະນ້ອຍ ແຕ່ວ່າເພິ່ນນີ້ເປັນທຶນໃຫຍ່ກໍວ່າແມ່ນ. ເພິ່ນກໍຍັງອົດໃຈບໍ່ໄດ້ວ່າຢາກໃຫ້ເລີ່ມເຮັດເລີຍ ເພາະວ່າເພິ່ນກໍຢາກໃຫ້ເຈົ້ານີ້ໄດ້ເຮືອນໄດ້ຊານໄວໆ ອັນໜຶ່ງຫັ້ນນະເນາະ. ບາງເທື່ອເນາະ ພໍໄດ້ເຫັນຕັ້ງເສົາຕຶ້ມຂຶ້ນເລີຍ ແລ້ວກໍມີບລັອກມີຫຍັງເຮັດຂຶ້ນມາ ກໍມັນກໍເປັນຮູບເປັນຮ່າງແມ່ນບໍ່? ແມ່ນ. ມັນກໍຄັກໃນມົກໃນໃຈນັ້ນນີ້ແຫຼະ. ອ້າວ ຂະໜາດບ່າວຕຸກກໍຍັງຕື່ນເຕັ້ນນະ ຊິໄດ້ເຮືອນ ເວົ້າພາສາແຕ່ທັງສາມອ້າຍນ້ອງພຸ້ນເນາະ ແຕ່ເກີດມາເນາະ ແຕ່ເກີດມາບໍ່ເຄີຍ ບໍ່ເຄີຍໄດ້. ຂະໜາດບ່າວຕຸກເອງນີ້ ຜູ້ນັ່ງເວົ້າແປັບໆຢູ່ກໍຍັງບໍ່ທັນໄດ້ ບໍ່ທັນມີເຮືອນຢູ່ ອາໄສຢູ່ເຮືອນປ້າ. ແຕ່ວ່າ ໜຶ່ງກໍນັ່ງ ດີໃຈລະ ດີໃຈນຳນ້ອງໆລະ ທີ່ວ່ານ້ອງໆນີ້ ແຕ່ນີ້ບຸນແລ້ວ ເກີດມາພໍ້ກັນ ມາພົບກັນ ເຂົາເອີ້ນວ່າຄົນມີບຸນນະ ຈັ່ງໄດ້ມາເຈີກັນເນາະ. ໂດຍ. ຄັນຄົນບໍ່ມີບຸນລະເຈີກັນນຳໜ້ອຍລະແຍກຍ້າຍໄປໃຜໄປມັນ. ແມ່ນ. ນັ້ນເຂົາເອີ້ນວ່າຄົນບໍ່ມີບຸນ ບຸນສ້າງບຸນນຳກັນມາສ່ຳນັ້ນ. ຄືຈຸເຮົານີ້ກໍຄືບາງທີອາດຊິເປັນອ້າຍເປັນພີ່ເປັນນ້ອງກັນແຕ່ຊາດກ່ອນປາງກ່ອນກໍບໍ່ຈັກເນາະ. ແມ່ນ. ປີນີ້ມາຈັ່ງມາພໍ້ກັນນີ້ເນາະ ເກີດຊາດນີ້ມານະ. ອ້າວ ສາວໆ ຖືວ່າປະທັບໃຈຫຼາຍເນາະ. ໂດຍ. ເອົ້າ ປະທັບໃຈຫຼາຍ. ອ້າຍກໍເວົ້າຫຼາຍແລ້ວ ຢາກໃຫ້ເຈົ້າເວົ້າບັດນີ້ ເວົ້າ. ນ້ອງເວົ້າບໍ່ເປັນ ແຕ່ວ່າໃນໃຈ ເວົ້າໂລດ ແບບຄວາມຮູ້ສຶກຕອນນີ້ຫັ້ນນະ ຄວາມຮູ້ສຶກ ນະ ຕອນນີ້ທີ່ວ່າ ໂອ້ ໄດ້ເສົາໄດ້ຫຍັງມານີ້ ເປັນແນວໃດ? ຕື່ນເຕັ້ນບໍ່ ຫຼືວ່າແນວໃດ? ກໍເວົ້າເບິ່ງ. ຕື່ນເຕັ້ນ. ເວົ້າ ລອງເວົ້າແບບວ່າ ໂອ້ ບໍ່ຄິດບໍ່ຝັນວ່າຊິມີມື້ນີ້ອີ່ຫຍັງ ຖ້າເຈົ້າກໍເວົ້າໄປ. ຜ່ານມາກໍໄດ້ຍິນແຕ່ເວົ້າຊື່ໆ ກໍຍັງດີໃຈ. ດຽວນີ້ລະໄດ້ເຫັນເສົາເຮືອນເສົາຊານອັນນີ້ແລ້ວ ເກີດຄວາມປະທັບໃຈແນວໃດ? ແບບເວົ້າບໍ່ອອກ ບອກບໍ່ຖືກ ກໍເວົ້າໄປ. ເອົາ ປາຍມາເລີຍ ຖ້າເຈົ້າມາປາຍມາສາມນັ້ນ ເວົ້າມາສາມ ເອົາ ເວົ້າເບິ່ງ. ດີໃຈທີ່ໄດ້ເຫັນເສົາແລ້ວ. ດີໃຈແຮງ ດັນເວົ້າ ເວົ້າໄປ ເອົາ ສາມຄົນຊ່ວຍກັນເວົ້າ. ໂອ້ຍ ໜັກວ່າ ເພື່ອໃຫ້ເຂົາເຈົ້າປະທັບໃຈໃນສິ່ງທີ່ເຂົາເຈົ້າຊ່ວຍເຫຼືອເຮົາ. ເວົ້າບໍ່ອອກ ບອກບໍ່ຖືກ. ເວົ້າໂລດ ເຮັດແນວໃດກໍເວົ້າ ເວົ້າໄປ ຄິດແນວໃດກໍເວົ້າອອກໄປ. ໂດຍ. ບໍ່ໃຫ້ ແບບວ່າຢາກໃຫ້ເຂົາເຈົ້າເວົ້າມາອອກຈາກໃຈໃຫ້ເຈົ້າເອງເລີຍ. ຄັນເຮົາເວົ້າບໍ່ເປັນ ເວົ້າບໍ່ເປັນ ຖ້າເຮົາເວົ້າວ່າ ຄຳວ່າເວົ້າບໍ່ເປັນຕະຫຼອດ ເຮົາຊິເວົ້າບໍ່ເປັນຕະຫຼອດເລີຍ. ແມ່ນ. ເຮົາຕ້ອງຫັດເວົ້າ ຕ້ອງຮຽນເວົ້າ ເພື່ອສື່ໃຫ້ຜູ້ທີ່ເຂົາເຈົ້າຊ່ວຍເຫຼືອເຮົາ ຜູ້ທີ່ເຂົາເຈົ້າເບິ່ງເຮົາ ໃຫ້ເຂົາເຈົ້າເກີດຄວາມປະທັບໃຈ. ໃນກໍລະນີຍົກຕົວຢ່າງວ່າ ເຈົ້ານີ້ໃຫ້ສິ່ງໃດສິ່ງໜຶ່ງກັບຄົນໃດຄົນໜຶ່ງ ແລ້ວສົມມຸດເຈົ້າມີແຕ່ເວົ້າວ່າ ເວົ້າບໍ່ເປັນ ດີໃຈແຮງ ແບບຖ້າເຈົ້າບໍ່ຂອບໃຈ ບໍ່ຂອບຄຸນ ຫຼືວ່າບໍ່ນັ້ນໆນີ້ໆນະ ມັນຊິເຮັດໃຫ້ແບບວ່າຄົນທີ່ວ່າໃຫ້ນະ ຄົນທີ່ວ່າໄດ້ຮັບກັບຄົນທີ່ເຈົ້າເອົາໃຫ້ນີ້ ເຈົ້າກະຮູ້ສຶກວ່ານ້ອຍໃຈແມ່ນບໍ່? ນ້ອຍໃຈ. ໂດຍ. ນັ້ນແຫຼະ ອ້າຍຢາກສື່ມາໂຕນັ້ນລະ ຄວາມໝາຍທີ່ອ້າຍຢາກສື່ນະ. ເຈົ້າເກີດຄວາມປະທັບໃຈແນວໃດ ຮູ້ສຶກແບບໃດ ເວົ້າອອກມາເລີຍ. ຮູ້ສຶກຕື່ນເຕັ້ນ. ຕື່ນເຕັ້ນທີ່ໄດ້ເສົາ. ດີໃຈແຮງທີ່ໄດ້ເຫັນ ໄດ້ເຫັນເສົາ. ເວົ້າມາເລີຍ. ຄວາມຝັນຈະກາຍເປັນຈິງ. ແຕ່ເກີດມາບໍ່ເຄີຍມີຄົນຮັກຄົນແພງແບບນີ້ ຕັ້ງແຕ່ມາເຈີອ້າຍ ເຈີ FC ມາເຈີ FC ແລ້ວມາເຈີອ້າຍ ນ້ອງກໍໄດ້ມີກິນມີໃຊ້ ຢາກເຂົ້າມາໃກ້ໆກໍໄດ້ໃນບ້ານ ກິນອີ່ມນຸ່ງອຸ່ນ. ໄປແລ້ວແນ່. ເອົາມາ ໄປເລື້ອຍ ໆ ແມ່ຕິ ຂະໜາດຄົນທີ່ເວົ້າ ດັດຈົນດັດເອງ ຄັນເວົ້າໄປກໍນ້ຳຕາໄຫຼ. ເວົ້າໂລດ ອ້າຍຢາກໃຫ້ ອ້າຍຢາກ ນີ້ແຫຼະ ອ້າຍຢາກເຫັນແບບນີ້ແຫຼະ ຢາກໄຫ້ ຢາກນ້ຳຕາໄຫຼກໍບໍ່ຕ້ອງກັ້ນ ເວົ້າອອກມາໂລດ ເຮົາປະທັບໃຈ ເຮົາດີໃຈ ເຮົາບໍ່ມີພໍ່ ເຮົາອາໄສຢູ່ນຳຍາດຕິພີ່ນ້ອງ ແຕ່ວ່າບໍ່ຄິດບໍ່ຝັນວ່າເຮົາຊິມີມື້ນີ້ຫັ້ນນະ ເຮົາດີໃຈຈົນນ້ຳຕາໄຫຼ ດີໃຈຈົນແບບມັນບອກເວົ້າບໍ່ອອກ ບອກບໍ່ຖືກ ມັນປະທັບໃຈແຮງ ມັນ ຕື້ນຕັນໃຈ ບໍ່ຄິດວ່າຊິມີຄົນຮັກຄົນແພງ ຄົນເອັນດູປານນີ້ ເຖິງຂະໜາດວ່າບໍ່ແມ່ນສາຍເລືອດດຽວກັນ ຂະໜາດບໍ່ແມ່ນພີ່ແມ່ນນ້ອງກໍຍັງຮັກຍັງແພງປານນີ້. ຕອນນັ້ນຂະໜາດບໍ່ໄດ້ເຈີໜ້າກັນ ກໍຍັງມີນ້ຳໃຈນຳນ້ອງ ນ້ອງຮູ້ສຶກວ່າມີຄວາມປະທັບໃຈ ມີຄວາມສຸກ ຄວາມສຸກເນາະ. ໂດຍ ວ່າໄປອີກ ວາສະໜາເດ້ ເອົາ ວາສະໜາເວົ້າ ເອື້ອຍເວົ້າບໍ່ໄດ້ແລ້ວ ເອື້ອຍຊິໄຫ້ແລ້ວ. ວາສະໜາເດ້ ເປັນຈັ່ງໃດໃນຄວາມຄິດຂອງເຈົ້າ? ດີໃຈ ດີໃຈແຮງ. ນອກຈາກດີໃຈແລ້ວມີຫຍັງນີ້ ມີຫຍັງອີກ? ຄືສົມມຸດຖ້າເຈົ້າເມືອມື້ແລງນີ້ນະ ຊິລົມກັນນີ້ນະ ເຈົ້າຊິລົມກັນແບບໃດ? ເອົາ ຊິວ່າແນວໃດ? ລົມເຫັນເຮືອນເລີຍ. ຮະ? ເຈົ້າຮູ້ສຶກແບບໃດ? ເວົ້າອອກມາ ຊິເບິ່ງໃຫ້ອັ່ງເນາະ. ຜູ້ເພິ່ນຖ້າຟັງ ຖ້າຟັງຢູ່ເດ້ ບໍ່ແມ່ນແຕ່ເຮົາສາມຄົນສີ່ຄົນເວົ້າກັນເດ້ ຖ້າຟັງທົ່ວໂລກເດ້ນັ້ນເດ້. ແມ່ນ. FC ເພິ່ນເບິ່ງຢູ່ນະ. ເອົາເລັວໆ ຝົນກໍຊິມາແລ້ວ. ເວົ້າແມ່ດາ ຢ້ານນ້ຳຕາໄຫຼ. ເວົ້າໂລດ ບໍ່ຕ້ອງຢ້ານ ເວົ້າມາໂລດ. ສ່ຳນີ້ນ້ອງກໍດີໃຈ ເພາະວ່າເກີດມາຈາກພໍ່ຈາກແມ່ ກໍແມ່ກໍບໍ່ໄດ້ມີຫຍັງ ມີຫຍັງໃຫ້ເນາະ. ໂດຍ ມີຫຍັງໃຫ້ ພໍ່ກໍຕາຍ ເພາະເກີດຈາກພໍ່ແລ້ວພໍ່ກໍຈາກໄປ. ເວົ້າດັງໆໂລດ. ເວົ້າແພງໆ ດັງ. ພໍ່ກໍຕາຍປະ ແບບບໍ່ມີໃຜຊິລ້ຽງ ມີໃຜຊິເບິ່ງເນາະ. ໂດຍ ບໍ່ມີໃຜຊິເບິ່ງ ມີແຕ່ຢູ່ນຳແມ່ເຖົ້າພໍ່ເຖົ້າ. ຕັ້ງແຕ່ນັ້ນແມ່ກໍ ໃຫ້ເວົ້າແບບນີ້ແຫຼະ ແມ່ກໍເອົາຜົວປະ ໄປເອົາຜົວໃໝ່ເນາະ. ໂດຍ ແມ່ກໍບໍ່ມີຫຍັງຊິໃຫ້ ແມ່ກໍ ຍັງລຳບາກ ຢູ່ນຳພໍ່ໃໝ່ລຳບາກ ເຮັດວຽກຜູ້ດຽວ. ຕອນນັ້ນຊື້ເສື້ອກໍເສື້ອເລ ເສື້ອມືສອງໃຫ້ລູກ ລູກກໍດີໃຈແລ້ວ ດີໃຈແລ້ວ. ແຕ່ດຽວນີ້ FC ອີກ ຕົ້ນສົງສານນ້ອງໆ ນ້ອງຮູ້ສຶກວ່າມີຄວາມສຸກຫຼາຍ ທີ່ມີຄົນຮັກຄົນແພງ ທີ່ມີຄົນຮັກຄົນແພງ. ຊິເຮັດເຮືອນໃຫ້ອີກ ເກີດແຮງອີກ ເທວະດາມາຈາກໄປ ເທວະດາຈາກພໍ່ໄປ ແຕ່ຍັງມີ ທີ່ມີ FC ອີກ ທີ່ຍັງສົງສານນ້ອງໆ ເນາະ. ໂອເຄເນາະ. ໂດຍ ໝົດເນາະ. ເອົາ ອັນນີ້ຄືຄວາມ ນ້ຳຕາໄຫຼ ຄວາມປະທັບໃຈ ຄວາມພາກພູມໃຈ ຄວາມຕື້ນຕັນໃຈ ຕື້ນຕັນໃຈ ອັກອັ້ນຕັນໃຈ ຈາກທັງສາມແມ່ນ້ອງເນາະ ຈົນເວົ້າບໍ່ອອກ ບອກບໍ່ຖືກ ຄວາມດີມົກດີໃຈຈົນບໍ່ມີແນວຊິເວົ້າ ຈັກຊິຫາສິ່ງໃດມາປຽບເນາະ ຄວາມດີມົກດີໃຈຂອງນ້ອງໆເພິ່ນນັ້ນນະ. ຄັນຊິວ່າ ຖ້າສົມມຸດ ຖ້າຊິເອົາຊິງມາຊັ່ງ ເຮົາກໍຊິຮູ້ວ່າເສົານີ້ໜັກສ່ຳໃດ. ຖ້າຊິເອົາເຄື່ອງວັດແທກມາວັດ ເຮົາກໍຊິຮູ້ວ່າເສົານີ້ຍາວສ່ຳໃດເນາະ. ແມ່ນ ແຕ່ຄວາມດີມົກດີໃຈ ຄວາມປື້ມປີຕິ ຫຼືວ່າຄວາມສຸກຂອງນ້ອງໆ ຫຼືວ່າສິ່ງທີ່ນ້ອງໆຢາກຈະເວົ້າ ຢາກຈະບອກເນາະ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຄອຍຊັບພອດສະໜັບສະໜູນນ້ອງໆນີ້ ມັນຫາທີ່ປຽບບໍ່ໄດ້ເນາະ. ຄັນຊິເວົ້າວ່າກວ້າງກວ່າມະຫາສະໝຸດກໍບໍ່ແມ່ນ ມັນຫາທີ່ປຽບບໍ່ໄດ້. ນີ້ກໍຄືສິ່ງທີ່ນ້ອງໆທັງສາມຢາກສື່ຢາກບອກໃຫ້ກັບຜູ້ໃຫຍ່ໃຈບຸນທີ່ຊ່ວຍຊັບພອດເນາະ ໃຫ້ນ້ອງໆມີມື້ນີ້ ກໍເປັນນັບຕັ້ງແຕ່ມື້ເພິ່ນຊື້ດິນ ແລ້ວກະເລີ່ມມີເສົາ ມີເສົາ ເນາະ ມື້ອື່ນ ກໍຕໍ່ມາ ຕໍ່ມາ ສ່ຳ FC ມາເພິ່ນນະ ແລ້ວກະເຮັດໃຫ້ນ້ອງໆນີ້ມີຄວາມຕື່ນເຕັ້ນ ດີມົກດີໃຈຫຼາຍ ທີ່ຊິໄດ້ສານຝັນຂອງຕົວເອງໃຫ້ເປັນຈິງ. ກະມີແຕ່ ກ່ອນຈາກກັນໄປກໍບໍ່ມີຫຍັງ ມີແຕ່ນ້ອງໆທັງສາມພະຍາຍາມຮັກສາມາດຕະຖານ ໂດຍ ກິລິຍາມາລະຍາດ ການປາກເວົ້າເນາະ ການສະແດງອອກ ທຸກສິ່ງທຸກຢ່າງໃຫ້ຮັກສາມາດຕະຖານ. ໂດຍ ເຄີຍຮູ້ຈັກອ້າຍແບບໃດ FC ເຄີຍມັກເຄີຍແພງ ເຄີຍຮັກເຄີຍແພງແບບໃດ ໃຫ້ຮັກສາໄວ້ຄົງເດີມ ຢ່າປ່ຽນຢ່າແປງຕົວເອງໄປໃນທາງທີ່ຜິດເດັດຂາດ. ໂດຍ ຖ້າປ່ຽນແປງໃຫ້ໄປໃນທາງທີ່ດີ ຢ່າຫຼົງໂຊຊຽວ ຢ່າຫຼົງຄົນອື່ນ ເພາະວ່າເຮົານີ້ເກີດມາຈາກດິນ ເກີດມາຈາກຫຍ້າ ລາດຫຍ້າ ເຮົາແບບໃດໃຫ້ເຮົາເປັນແບບນັ້ນ ຢ່າໃຫ້ມັນເປັນຄືໝູ່ເນາະ. ໂດຍ ເພາະວ່າເຮົາບໍ່ມີພໍ່ ເຮົາມີແຕ່ແມ່ ແມ່ກໍບໍ່ໄດ້ຢູ່ນຳ ແມ່ກໍບໍ່ໄດ້ຢູ່ນຳກັນ ຢູ່ນຳພໍ່ເຖົ້າແມ່ເຖົ້າ ຢູ່ນຳພໍ່ເຖົ້າແມ່ເຖົ້າ. ຂາດໆເຂີນໆ ໄດ້ ພໍ່ເຖົ້າແມ່ເຖົ້າກໍແກ່ແລ້ວ. ເອີ ກໍແກ່ກໍເຖົ້າແລ້ວ ເຖົ້າແລ້ວ ມີແຕ່ນັບມື້ຕໍ່ໜ້າ ມີແຕ່ເຈົ້າ ມີແຕ່ຊິໄດ້ເບິ່ງເພິ່ນ. ເອົ້າ ໂດຍ ຝົນລົມກໍຊິມາ ພາຍຸກໍຊິມາແລ້ວບັດນີ້ເນາະ. ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດ້ ກໍມານັ່ງລົມກັນເບິ່ງຄວາມພາກພູມໃຈ ເບິ່ງສິ່ງທີ່ນ້ອງໆສື່ອອກມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ກໍຕ້ອງຂໍຂອບບຸນຂອບຄຸນເນາະ ຫຼວງຕາຈິວ ແລະກໍພະອາຈານຈາກປະເທດໄທທີ່ເມດຕານ້ອງໆທັງສາມຄົນ ແລະກໍໃຫ້ບ່າວຕຸກນີ້ມາໄດ້ມາເປັນສະພານບຸນໃນມື້ນີ້ ແລະກໍຕະຫຼອດມານັ້ນແຫຼະ ຈົນຮອດມື້ນີ້ ແລ້ວເຮັດໃຫ້ບາດກ້າວໜຶ່ງເນາະ ຂອງນ້ອງໆນີ້ເລີ່ມຈະກາຍເປັນຈິງເນາະ. ກໍຖືວ່າຖ້າບໍ່ມີພະອາຈານ ແລະກໍມີ FC ເນາະ ພໍ່ຮັກຂອງທິດາ ແລະກໍຜູ້ໃຫຍ່ໃຈບຸນຈາກປະເທດເກົາຫຼີ ລວມເຖິງອີ່ຫຍັງອີກ ແລະກໍພະອາຈານຈາກປະເທດໄທເນາະ ຫຼວງຕາຈິວ ຫຼັກໆກໍຄືຫຼວງຕາຈິວເນາະ ຫຼາຍໆຄົນນັ້ນ ໂດຍ ຄອຍຊັບພອດນ້ອງໆ ກໍອາດຈະບໍ່ເຮັດໃຫ້ ອາດຈະບໍ່ມີໃຜຮູ້ຈັກນ້ອງໆ ຫຼືວ່າຕົວຕົນຂອງນ້ອງໆ ຈົນຮອດມື້ນີ້ ທີ່ເຮັດໃຫ້ນ້ອງໆນີ້ມີຄວາມຝັນ ແລ້ວຄວາມຝັນໃກ້ຈະກາຍເປັນຈິງແລ້ວພີ່ນ້ອງເນາະ. ຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານ ຂໍຂອບຄຸນຂອບຄຸນເດີ ຂອບຄຸນຄຸນເດີ ຜູ້ໃຫຍ່ໃຈບຸນທີ່ເອັນດູນ້ອງໆທັງສາມຄົນ ທີ່ບໍ່ລືມນ້ອງໆທັງສາມຄົນ ຂໍໃຫ້ຕິດຕາມ ນ້ອງໆຕະຫຼອດໄປເດີ ທັງສາມຄົນຕະຫຼອດໄປເດີ. ໂອເຄ ນ້ອງໆກໍບໍ່ມີທີ່ເພິ່ງ. ໂອເຄ ເອົາ ສະບາຍດີ ສະບາຍດີ ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ